ທ່ານຜູ້ຊົມ, ໂຄງການສົ່ງເສີມການປູກເຂົ້າແບບຍືນຍົງຂອງບໍລິສັດເບຍລາວຈຳກັດ ໄດ້ຮັບຜົນສຳເລັດໃນການເກັບກ່ຽວເຂົ້າລະດູນາແຊງ ພ້ອມກັບການກ້າວໄປສູ່ການເຮັດກະສິກຳແບບຟື້ນຟູຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວຈຳກັດ ໄດ້ມີຜົນສຳເລັດໃນການດຳເນີນການປູກເຂົ້າລະດູນາແຊງ 2025-2026 ສາມາດເກັບກ່ຽວຜົນຜະລິດເຂົ້າໄດ້ຫຼາຍກວ່າ 1,500 ໂຕນ. ຈາກຜົນສຳເລັດນັ້ນ, ໂດຍການສືບຕໍ່ນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ ຫຼື AWD ທີ່ເປັນອົງປະກອບສຳຄັນໃນການຂັບເຄື່ອນກະສິກຳແບບຟື້ນຟູຂອງບໍລິສັດເບຍລາວ. ມາຮອດປັດຈຸບັນນີ້ ແມ່ນລະດູເກັບກ່ຽວຂອງພວກເຮົາແລ້ວເນາະ, ເຊິ່ງເບື້ອງຫຼັງຂອງຂ້າພະເຈົ້ານີ້ ແມ່ນນາທີ່ເປັນອອກການິກເນາະ, ພວກເຮົາເຮັດເປັນນາອອກການິກ ແລະ ເນື້ອທີ່ທັງໝົດຢູ່ໃນນີ້ມີ 15 ເຮັກຕາ, ເຊິ່ງເປັນບ່ອນທົດລອງຂອງພວກເຮົາເນາະ ແລະ ຄາດຄະເນວ່າປີນີ້ຜົນເກັບກ່ຽວນີ້ຈະບໍ່ໄດ້ຕາມເປົ້າໝາຍທີ່ຕັ້ງໄວ້ ເນື່ອງຈາກສະພາບດິນຟ້າອາກາດມັນຮ້ອນຫຼາຍເນາະ, ແຕ່ວ່າຕົວຈິງແລ້ວກໍຊິບໍ່ຫຼຸດຫຼາຍດອກເນາະ, ຊິຫຼຸດຢູ່ປະມານ 10% ນີ້ລະເນາະ. ພວກເຮົາມີເນື້ອທີ່ທັງໝົດຂອງໂຄງການປູກເຂົ້າແບບຍືນຍົງນີ້ ປີນີ້ລະດູນີ້ 600 ເຮັກຕາເນາະ ທີ່ຢູ່ໃນເມືອງຫາດຊາຍຟອງນີ້, ເມືອງໄຊທານີ ແລະ ກໍເມືອງປາກງື່ມນີ້ ທີ່ເປັນເມືອງອ້ອມຂ້າງນີ້. ສະເພາະລະດູນີ້ ພວກເຮົາໄດ້ນຳໃຊ້ເຕັກນິກໃໝ່ເຂົ້າມາຊ່ວຍເນາະ, ນອກຈາກປູກເຂົ້າແບບກະສິກຳສະອາດ, ປູກເຂົ້າແບບກະສິກຳອິນຊີ ແລະ ຕ້ອງໄດ້ນຳໃຊ້ວິທີການປູກສະຫຼັບແຫ້ງເນາະ, ປູກແບບປຽກສະຫຼັບແຫ້ງ. ເປັນຫຍັງຈຶ່ງປູກແບບປຽກສະຫຼັບແຫ້ງ? ເພາະວ່າການປູກແບບປຽກສະຫຼັບແຫ້ງນີ້ ມັນຈະເປັນມິດຕໍ່ສິ່ງແວດລ້ອມເນາະ. ໜຶ່ງ ແລະ ແມ່ນມັນຫຼຸດຜ່ອນການນຳໃຊ້ນ້ຳລົງ 30%. ສອງ ແລະ ແມ່ນການຫຼຸດຜ່ອນທາດເຮືອນແກ້ວລົງ 50% ຖ້າພວກເຮົາທຽບໃສ່ວິທີປົກກະຕິທີ່ຊາວນາຂອງພວກເຮົາເຮັດ ກໍຄືນ້ຳມັນຈະແຊ່ຢູ່ໃນໄຮ່ນາຫັ້ນຕະຫຼອດເນາະ. ແບບວິທີນີ້ ພວກເຮົາຈະສາມາດຫຼຸດຜ່ອນຕົ້ນທຶນໄດ້ຫຼາຍເນາະ ແລະ ເຮັດໃຫ້ສະມັດຕະພາບຂອງເຂົ້ານີ້ກໍສູງຂຶ້ນ, ຄຸນນະພາບກໍດີ. ເຂົ້າ ຫຼືວ່າວັດຖຸດິບທີ່ເຮົາໄດ້ ແລະ ເອົາໄປຕົ້ມເບຍຫັ້ນ ເປັນວັດຖຸດິບທີ່ມີຄຸນນະພາບສູງເນາະ ແລະ ມັນເປັນມິດຕໍ່ສິ່ງແວດລ້ອມ. ອັນນີ້ເປັນໝາກຫົວໃຈຫຼັກຂອງໂຄງການ. ພວກເຮົາຢາກນຳໃຊ້ວິທີການເຕັກນິກອັນໃໝ່ໆນີ້ ໂດຍສົມທົບກັບພາກລັດເນາະ ກໍຄືທາງສູນຄົ້ນຄວ້າເຂົ້າເນາະ ແລະ ທີ່ຂຶ້ນກັບສະຖາບັນຫັ້ນເນາະ ເພິ່ນໄດ້ລົງມາຊ່ວຍເປັນທາງວິຊາການໃຫ້ພວກເຮົາ ແລະ ມີການຝຶກອົບຮົມໃຫ້ຊາວນາເປັນປະຈຳ ກ່ອນຈະລົງລະດູ ແຕ່ລະລະດູນີ້ເນາະ ພວກເຮົາຈະມີການຝຶກອົບຮົມໃຫ້ຄວາມຮູ້ກ່ຽວກັບການປູກເຂົ້າອັນໃໝ່ໆໃຫ້ແກ່ຊາວນາ ແລະ ຫຼັງຈາກໃຫ້ຄວາມຮູ້ແລ້ວ ເວລາປູກໄປ ພວກເຮົາກໍຕ້ອງໄດ້ໄປຕິດຕາມເຂົາເຈົ້າວ່າ ເຂົາເຈົ້າເຮັດຖືກຕ້ອງຕາມເຕັກນິກທີ່ໄດ້ກຳນົດໄວ້. ໂຄງການໄດ້ເຮັດວຽກຮ່ວມກັບສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດ ທີ່ຂຶ້ນກັບສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ເນັ້ນໃສ່ການຄວບຄຸມຄຸນນະພາບການປູກເຂົ້າໃຫ້ໄດ້ມາດຕະຖານກະສິກຳທີ່ດີ ຫຼື GAP, ກະສິກຳອິນຊີ ຫຼື OA ແລະ ສືບຕໍ່ຂະຫຍາຍການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ. ໂດຍເຕັກນິກດັ່ງກ່າວ ຖືເປັນນະວັດຕະກຳຫຼັກໃນແນວທາງກະສິກຳແບບຟື້ນຟູ ພາຍໃຕ້ແນວຄິດການປະສົມປະສານລະຫວ່າງການເຮັດນາປູກເຂົ້າມາດຕະຖານກະສິກຳທີ່ດີ ບວກກັບການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ, ເຊິ່ງເຫັນໄດ້ເຖິງຄວາມແຕກຕ່າງຈາກວິທີການປູກເຂົ້າແບບດັ້ງເດີມ ທີ່ຕ້ອງຂັງນ້ຳໃນນາຢ່າງຕໍ່ເນື່ອງ. ໂດຍເຕັກນິກນີ້ຈະປ່ອຍນ້ຳໃຫ້ແຫ້ງເປັນໄລຍະ ເພື່ອເພີ່ມປະສິດທິພາບໃນການຈັດການຊັບພະຍາກອນນ້ຳ ແລະ ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ. ນອກຈາກນັ້ນ, ຍັງຊ່ວຍຟື້ນຟູຄຸນນະພາບຂອງດິນໃນໄລຍະຍາວ, ຊ່ວຍເພີ່ມຄຸນນະພາບ ແລະ ຜົນຜະລິດ. ຈາກຜົນສຳເລັດໃນລະດູນາປີທີ່ຜ່ານມາ, ບໍລິສັດເບຍລາວຍັງຄົງສືບຕໍ່ພັດທະນາແນວທາງກະສິກຳແບບຟື້ນຟູ ບວກກັບການລ້ຽງສັດໃນພື້ນທີ່ນາ ເພື່ອຊ່ວຍຫຼຸດຜ່ອນການນຳໃຊ້ແຮງງານໃນການກຳຈັດວັດຊະພືດ ແລະ ສັດຕູພືດ, ປັບຄວາມສົມດຸນຂອງດິນ ແລະ ຊ່ວຍສ້າງຄວາມຫຼາກຫຼາຍທາງຊີວະນານາພັນ, ສະທ້ອນໃຫ້ເຫັນເຖິງແນວທາງການເຮັດກະສິກຳທີ່ເຮັດວຽກຮ່ວມກັບທຳມະຊາດໄດ້ຢ່າງຍືນຍົງ. ໃນໄລຍະ 6 ປີຜ່ານມາ, ໂຄງການໄດ້ຂະຫຍາຍຕົວຢ່າງຕໍ່ເນື່ອງ ຈາກຈຸດເລີ່ມຕົ້ນທີ່ມີເນື້ອທີ່ຜະລິດເຂົ້າພຽງແຕ່ 16 ເຮັກຕາ ແລະ ມີສະມາຊິກຊາວນາໃນໂຄງການພຽງແຕ່ 14 ຄອບຄົວ, ປັດຈຸບັນສາມາດຂະຫຍາຍເນື້ອທີ່ຜະລິດເຂົ້າໄດ້ຫຼາຍກວ່າ 600 ເຮັກຕາ, ເພີ່ມຂຶ້ນເປັນ 3,650%, ກວມເອົາເມືອງຫາດຊາຍຟອງ, ເມືອງໄຊທານີ ແລະ ເມືອງປາກງື່ມ. ໃນນັ້ນມີເນື້ອທີ່ຜະລິດເຂົ້າກະສິກຳອິນຊີຈຳນວນ 15 ເຮັກຕາ ແລະ ສາມາດເຕົ້າໂຮມຊາວນາເຂົ້າຮ່ວມໂຄງການໄດ້ 400 ຄອບຄົວ, ເພີ່ມຂຶ້ນເປັນ 2,800 ສ່ວນຮ້ອຍ, ເຮັດໃຫ້ສາມາດເພີ່ມຜົນຜະລິດເຂົ້າພາຍໃນປະເທດ ແລະ ກາຍເປັນວັດຖຸດິບທີ່ນຳໃຊ້ຜະລິດເບຍພາຍໃນໂຮງງານຂອງບໍລິສັດເບຍລາວ. ສຳລັບຊາວນາທີ່ເຂົ້າຮ່ວມໂຄງການ ໄດ້ຮັບຜົນປະໂຫຍດໂດຍກົງຈາກບໍລິສັດ, ມີການຝຶກອົບຮົມ ແລະ ການແລກປ່ຽນບົດຮຽນໃນກຸ່ມເປັນປະຈຳ, ເຮັດໃຫ້ຄຸນນະພາບຂອງວັດຖຸດິບມີຄວາມສະຖຽນ, ລາຄາຕົ້ນທຶນຂອງການຜະລິດຫຼຸດລົງ, ຊາວນາມີລາຍຮັບທີ່ເພີ່ມຂຶ້ນ ແລະ ເຮັດໃຫ້ມີຄວາມໝັ້ນຄົງທາງດ້ານອາຊີບ, ກ້າວໄປເຖິງການສະໜອງວັດຖຸດິບທີ່ມີມາດຕະຖານສູງຂຶ້ນ. ຄວາມສຳເລັດດັ່ງກ່າວນີ້ເກີດມາຈາກການຮ່ວມມືຢ່າງໃກ້ຊິດລະຫວ່າງບໍລິສັດ, ພາກລັດຖະບານ ແລະ ຊຸມຊົນຊາວນາ, ເຊິ່ງເປັນຫົວໃຈສຳຄັນຂອງການພັດທະນາໂຄງການຢ່າງຕໍ່ເນື່ອງ, ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນການລົງມືປະຕິບັດທາງດ້ານຄວາມຍືນຍົງຢ່າງຈິງຈັງ, ເຊິ່ງສອດຄ່ອງກັບແນວທາງຂອງບໍລິສັດທີ່ມຸ່ງໝັ້ນໃນການຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ, ການປົກປ້ອງຊັບພະຍາກອນທຳມະຊາດ ແລະ ການຍົກລະດັບຄຸນນະພາບຊີວິດຂອງຊຸມຊົນທ້ອງຖິ່ນ. ຜົນສຳເລັດໃນລະດູການນີ້ຈຶ່ງກາຍເປັນອີກບາດກ້າວສຳຄັນໃນການພັດທະນາລະບົບການປູກເຂົ້າທີ່ມີປະສິດທິພາບ, ເປັນມິດຕໍ່ສິ່ງແວດລ້ອມ, ຮອງຮັບການປ່ຽນແປງຂອງສະພາບດິນຟ້າອາກາດ ແລະ ການສ້າງການເຕີບໂຕທາງເສດຖະກິດຢ່າງທົ່ວເຖິງ, ເພື່ອສົ່ງເສີມຄວາມໝັ້ນຄົງ ແລະ ຄວາມຍືນຍົງໃຫ້ແກ່ກະສິກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນໄລຍະຍາວ.